ສະບາຍດີທຸກຄົນ ສະບາຍດີຍາມເຊົ້າໆເດີ ມື້ນີ້ເດີ. ພໍດີມື້ນີ້ບ່າວແກ້ວ ຫຼືວ່າພານແກ້ວກະຊິໄປໃສ່ມອງ ໄປຢາມມອງມື້ນີ້ນະ ໃສ່ວານນີ້ ໄປຢາມມອງເດີມື້ນີ້ເດີ. ລໍລຸ້ນນຳກັນຊິໝານຫຼືບໍ່. ບ່າວແກ້ວກໍຢູ່ທ້ອງໄຮ່ທ້ອງນາຄືເກົ່າເນາະ ເດັກຄອງທີ່ໄປຢາມມອງກະ ກັບໃສ່ມອງຢາມມອງກະ ຢູ່ທ້ອງໄຮ່ທ້ອງນາຄືເກົ່າເດີ ບ່າວແກ້ວກະເດີ. ເຂົ້າບ່າວແກ້ວກະກຳລັງເຍີະ ໝາງນານາ ຫາກະແລ້ວປະມານທິດປາຍ. ມື້ນີ້ບ່າວແກ້ວຊິໄປຢາມມອງຢູ່ຜາຍນີ້ ບ່ອນເດັກໂງ່ນີ້ຄືເກົ່າ ຢູ່ທ້ອງໄຮ່ທ້ອງນາ ລົງມາແຕ່ດາ ແລ້ວກໍຢູ່ທ້ອງໄຮ່ທ້ອງນານີ້ຄືເກົ່າ ຕາມພາສາວິຖີຊີວິດຂອງຄົນບ້ານນອກເນາະ ຄົນຊົນນະບົດ. ມື້ວານນີ້ກໍຝົນຕົກພີ່ນ້ອງເອີຍ ວານນີ້ກໍຕົກໝົດມື້ໝົດເວັນ ວານນີ້ກໍຕົກອີ່ຫຼີອີ່ຫຼໍ. ມື້ນີ້ກໍຍັງບໍ່ທັນເຍີະຢາເບິ່ງນີ້ ແຕ່ມັນແຈ້ງມື້ເຊົ້າເດ້ ນີ້ຍັງເຊົ້າໆຢູ່ນີ້ ນີ້ 6 ໂມງແລ້ວເດີ. ບ່າວແກ້ວຕື່ນຕັ້ງແຕ່ເຊົ້າໆພຸ້ນ. ນີ້ເບິ່ງບັນຍາກາດຢູ່ທ້ອງນາຂອງບ່າວແກ້ວນີ້ນະ ຍັງເປັນມືດໆ ຍັງບໍ່ແຈ້ງປານໃດ ມັນຄືມືດຝົນຢູ່ນະ ໂກມມາເລີຍ ເຂົາເອີ້ນວ່າພາຍຸເຮົາ. ໂອ້ ຄວາຍກະເນາະ ຄືມັກຂີ້ຕົມເນາະ ຄວາຍເນາະ ແມບມັນມື້ເມື່ອຄືນ ໜັງມັນໜາບໍ່ຄວາຍນີ້ ແມບນ້ຳຂີ້ຕົມມັນມື້ເມື່ອຄືນ ທັງແຂ້ງຝົນກໍບໍ່ໜາວ ມັນສົກໃສ່ໜາ ຄວາຍພານແກ້ວເດີນີ້ເດີ. ຈັກໜ້ອຍຈັ່ງ ເຂົາເຈົ້າຍັງຊິເອົາອອກເນາະ ແມ່ຍັງຊິມາເອົາອອກນີ້ ພານແກ້ວການຈະໄປຢາມມອງ ເດ້ ເດີ່ນເລງກະກວ້າງຢູ່ ເລງແຖວນີ້ນະ ຕາມແຄມນານີ້ນະ ເລງຄວາຍ. ເຄີຍຈະຮອດແລ້ວເນາະ ບ່ອນຢາມມອງກໍບ່ອນໄຮ່ ອັນບ່ອນອັນຜາຍບ່າວແກ້ວນີ້ກໍ ອັນນີ້ກໍຄືທາງໄປໄຮ່ອັນພານແກ້ວ ຫຼືບ່າວແກ້ວນີ້ເນາະ ອັນນີ້ເນາະ ນີ້ ທາງກໍເຍີະຍະແລ້ວຍາມນີ້ນະ ນະ ເປັນໂບກເປັນຕົມ ດອນນີ້ນະມັນເປັນໂບກແຫ້ງແລ້ວ ພານແກ້ວລະທາງບອງໂຫ ໄປນີ້ທາງລົດຈັກໂຕນີ້ນະ ເພາະລົມລົດຈັກກັບຄົນຍ່າງເດ້ ດອນນີ້ມັນໄປຍາກເດ້ ດອນນີ້ ມັນເປັນດິນດ້າແດງ ດອນນີ້ເປັນດິນດ້າແດງ ແລ້ວມັນຊິເຈິກລົດຈັກນະ ກໍເລີຍຄາຢູ່ນີ້ແຕ່ລະເທື່ອນະ. ພານແກ້ວກໍ ໂອ້ ທາງຫຼີກກ່ອນ ມັນທ່ຽວຫຼາຍຄົນເດ້ ມັນບໍ່ແມ່ນເທົ່າພານແກ້ວເດ້ ທ່ຽວຢູ່ນີ້ລະ ສ່ຳເວົ້າໝົດບ້ານນະ ທ່ຽວຢູ່ນີ້ນະ ກໍເລີຍຈົ່ງທາງໃຫ້ເພິ່ນນີ້ ບອງໂຫໄປນີ້ ທາງລົດຈັກ ເພື່ອຢ້ານບືນໂຕນີ້. ຮອດປະຕູໂຫແລ້ວບາດນີ້ ຮອດແລ້ວ. ນັ້ນເອ ຮອດບ່ອນລ້ຽງໂງ່ແລ້ວ ບ່ອນລ້ຽງໂງ່ ບ່ອນຊິຢາມມອງແລ້ວບາດນີ້ນະ ຂອງໜ້າອັນຜາຍພານແກ້ວນີ້ນະ. ອັດກ່ອນ ຄັນບໍ່ອັດພັດໂງ່ອອກໄດ໋. ທຸກຄົນມານີ້ຕ້ອງໄຂແລ້ວຕ້ອງອັດ ເພາະວ່າຂັງໂງ່ນີ້ບໍ່ໄດ້ຜຸເລີຍເດ້ໂງ່ນະ ຜຸແມ່ດຽວໜຶ່ງ ຕ້ອງໄດ້ອັດທຸກໆເທື່ອ. ນີ້ໂງ່ກະ ໂອ້ ກວ່າຊິຮອດບ່ອນຢາມມອງກໍ ເພື່ອເບິ່ງອີກກ່ອນ ນີ້ຄືໜອງບ່າວແກ້ວເນາະ. ໜອງໂຕນີ້ບໍ່ໄດ້ໃສ່ມອງເດ້ ໜອງໂຕນີ້ນະ ເພາະວ່າເປັນໜອງທີ່ວ່າປ່ອຍປາ ປ່ອຍປາເລງໂຕນີ້ນະ. ເດ້ ບ່ອນກັດ ຢ້ານເພິ່ນໄປກະກັດໄວ້ ນ້ຳຊິໄຫຼລົງນີ້ ນີ້ ນ້ຳຊິໄຫຼລົງບາດນີ້ ລົງໄປໃສ່ໜອງນັ້ນກໍປ່ອຍອີກໜອງນັ້ນກໍ ພຸ້ນ ໜອງພານແກ້ວຊິຢາມມອງຢູ່ເຕີພຸ້ນ ເປັນໜອງທຳມະຊາດ ເປັນໜອງຫ້ວຍໃຫຍ່ໂຕນັ້ນ ຢູ່ພຸ້ນເຕີພຸ້ນ. ໂຕນີ້ໜອງ ສອງໜອງນີ້ນະ ປ່ອຍປາສອງໜອງ ນ້ຳຫຼາຍແລ້ວພີ່ນ້ອງ ຝົນຕົກລົງມາວານຊືນນີ້ ຕອນນັ້ນຍັງບໍ່ຫຼາຍສ່ຳນີ້ເດ້ ນ້ຳຈົນລົ້ນທາງນີ້ ເຫັນບໍ່ ມັນລົງໄດ້ແລ້ວນີ້ ປ່ອຍປາຢູ່ນີ້ຫຼາຍຖົງຢູ່ພີ່ນ້ອງ. ບ່າວແກ້ວຊິຢາມໃຫ້ເບິ່ງເດີບາດນີ້ເດີ ຢາມມອງ ກູ້ມອງກ່ອນບາດນີ້. ໂອ້ ຖືຫຼາຍໂຕເຕີບເດ້ນີ້ ຂາວຈົນຈົມເລີຍນີ້. ປະນີ້ກ່ອນຫຼັງ ຍາມຫຼັງນີ້ກ່ອນ. ປາຍັງບ່ອນແຊວໆຢູ່. ໂອ້ ໂອ້ໂທ້ ນ້ຳນະ ນ້ຳຫຼາຍເດ້ ຝົນຕົກແຮງເດ້. ອໍ ໂທ້ ຫຼັງນີ້ຈະຖືກແທ້ນີ້. ຫຼັງນີ້ຖືກອີ່ຫຼີນີ້. ຜູ້ ອໍ ພີ່ນ້ອງ ຖືກອີ່ຫຼີນີ້ນະ. ໂອ້ ໂອ້ ມີແຕ່ປາຕາ ປາທັງໝົດນີ້. ໂອ້ ໂທ້ ຜູ້ ຜູ້ ຖືກອີ່ຫຼີນີ້. ໂອ້ ໂທ້ ປາຖືກອີ່ຫຼີພີ່ນ້ອງ. ໂອ້ ມີແຕ່ປາຕອງ ປາຕອງ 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 ປາຫຍັງຖືກໝົດ ຖືກຫຼາຍໂຕອີ່ຫຼີນີ້. ວ້າວ ທຸກຄົນ ເບິ່ງຊິກູ້ກ່ອນມື້ນີ້ ກູ້ເອົາກ່ອນ. ຫຼາຍອີ່ຫຼີນີ້ ຖືກອີ່ຫຼີນີ້. ໂອ້ ມີແຕ່ໂຕໃຫຍ່ໆ ທຸກຄົນ. ໂຕເລີກອ່ະ ໂຕນ້ອຍຊະທີ. ອ້າວ ໂຕນີ້ເປັນໃຫຍ່ນີ້ ປາຫຍັງນີ້ ປາເປັນຕະຫຼາດນີ້ນະ. ໂອ້ຍ ຄືບໍ່ຄິດວ່າເພິ່ນຊິຖືກຫຼາຍປານນີ້ນີ້ນະ. ປາໂທ້ ຫຼັງຈາກບ່າວແກ້ວຢາມມອງແລ້ວແຫຼະພີ່ນ້ອງ ຖືກຫຼາຍຢູ່ເດ້ ທັງປາຕອງ ປາກະເບາະ ປາໄມ້ລະໄກ່ ປາປຸກ ທຸກປາ ຫຼາຍໂຕ ທຸກຊະນິດຢູ່ ຖືກຫຼາຍພໍໄດ້ກິນພີ່ນ້ອງ. ດຽວຊິເມືອແລ້ວ ບັດນີ້ຕາເວັນອອກແລ້ວ ຊິເມືອແລ້ວ ເມືອເຮັດກິນເດີ. ມື້ນີ້ບ່າວແກ້ວຊິລາບປາຕອງສູ່ກິນມື້ນີ້ ລາບປາຕອງ. ດຽວພານແກ້ວຊິເກັບເອົາດອກມະລິໄມ້ນີ້ເມືອກິນກັບລາບປາເດີພີ່ນ້ອງ. ມະລິໄມ້ ເກັບເອົາດອກມັນ ເພາະວ່າໝາກມັນນະ ຫາກກໍເປັນ ໝາກມັນນະ ໄດ້ແຕ່ເລີດ ໄດ້ດອກມັນ ເມືອກິນກັບນີ້. ໂອ້ ໂອ້ ໝາກມັນນະກໍເປັນ ໝາກມັນນະກໍເປັນ. ໂອ້ ມະລິໄມ້ນີ້ນະ ກິນກັບປົ່ນປາ ລາບປາແຊບ. ນີ້ ອັນນີ້ຄືດອກມັນນີ້ ເກັບເອົານີ້ ເຫັນບໍ່? ໂລະກິນນີ້ນະ ກັບລາບກັບປົ່ນ. ບາດນີ້ກໍບ່າວແກ້ວກໍຊິເອົາງູອອກກ່ອນ. ງູກໍຜຸຕົວດຽວ ຕົວນີ້ມັນພາໝູບົນຫົວພີ່ນ້ອງ ກໍເລີຍຜຸໄວ້ ຜຸໄວ້ມັນກໍບໍ່ໄດ້ຈ່ອຍໃດ ມັນຕຸຍຢູ່. ແຕ່ລະໂຕເຮົາກໍປ່ອຍໝົດ ເຮົາຜຸໄວ້ ຕົວນີ້ນະ ມັນພາໝູບົນຫົວ ມັນແຊງ ເວົ້າງ່າຍໄປ. ແນວນີ້ແຫຼະ ບ່າວແກ້ວກໍຢູ່ກັບທຳມະຊາດນີ້ ຢູ່ກັບມັນທ້ອງໄຮ່ທ້ອງນານີ້ແຫຼະ ຢູ່ໜອງກໍມີດົງອ້ອມແຖວໆນີ້ນະ. ຫາກິນໂດຍທຳມະຊາດພີ່ນ້ອງ ຫາກິນໂດຍທຳມະຊາດ ທ້ອງນາ ເປັນຄົນບ້ານນອກ. ບ້ານບ່າວແກ້ວນີ້ຢູ່ໄກຕົວເມືອງ ໄກເດ້ ຢູ່ໄກຕົວເມືອງ ໄກ ໄກເຕີບເດ້ ປະມານ 20 ກວ່າຫຼັກພຸ້ນ. ເປັນບ້ານສຸດ ຕິດກັບຕີນພູຕີນຜາແຖວນີ້ແຫຼະ ຕິດກັບຕົວພູ. ມື້ນັ້ນລະຂຶ້ນດານ ລົງມາກະຫາໃສ່ເບັດໃສ່ກ້າງໃສ່ມອງ. ນະ ບ່າວແກ້ວກໍມາຮອດຖຽງແລ້ວບັດນີ້ ຊິປິດປາກ່ອນບັດນີ້ ປິດປາເຮັດຢູ່ເຮັດກິນກໍໄດ້ບັດນີ້. ຫຼັງຈາກປິດຮຽບຮ້ອຍແລ້ວກໍທັງປີ້ງພີ່ນ້ອງນີ້ ປີ້ງໄດ້ຫຼາຍໆເຕີບເດ້. ຕົວນີ້ກໍຊິເຮັດລາບແລ້ວບັດນີ້ ປາຕອງນີ້ ປາຕອງ ປາຕອງ ຊິລາບປາຕອງສູ່ກິນເດີມື້ນີ້ເດີ. ນີ້ປາຕອງນີ້ ເຮັດລາບປາກ່ອນບັດນີ້ ກິນກໍເດີບັດນີ້ເດີ. ຕອງໂຕໃຫຍ່ ໂຄດຕອງ. ຊິເຮັດແນວໃດກິນປາຕອງບໍ່ລາບ ມັນກ້າງຫຼາຍ ລາບແລ້ວກໍບໍ່ກິນດິບກໍຄົວເອົາ. ລ້ວເດີທຸກຄົນ ບາດນີ້ ນີ້ ຜັກຫອມກໍຊອຍແລ້ວຮຽບຮ້ອຍ ກຽມນີ້ ເຂົ້າໃໝ່ ກຽມຊິລາບເດີທຸກຄົນເດີ ບາດນີ້ນະ. ບາດນີ້ກໍເຮົາມາຕຳກ່ອນປານີ້ ປານີ້ຕຳໃສ່ຄົກ ຕຳໃຫ້ມັນລະອຽດ ແລ້ວກໍຈັ່ງໃສ່ນ້ຳພີ່ນ້ອງ ຕຳກ່ອນ ຕຳກ່ອນ. ບາດນີ້ກໍຫຼົ່ນແລ້ວລະພີ່ນ້ອງ ມາໃສ່ເຄື່ອງປຸງເດີ ບາດນີ້ເດີ. ຜັກຫອມນີ້ ໃສ່ຜັກຫອມກ່ອນ ໃສ່ຜັກຫອມ ແປ້ງນົວ ເຂົ້າຂົ້ວ ຊີມມາກ່ອນ ແລ້ວຮຽບຮ້ອຍເດີ ນີ້ ແຊບຢູ່ເດີ ຊີມກ່ອນ ຊີມກ່ອນ. ແຕ່ແຊບ ແຊບ ແຊບ ລາບປາ. ລໍຖ້າຕັກບາດນີ້ ເກັບກິນ. ອັນນີ້ກໍລູກສາວເປັນຜູ້ຕັກເດີ ລູກສາວຕັກລາບປາ. ໝາກກະຖິນແດ່ ບໍ່ໄດ້ໄມ້ກຳລັງລ້າງເນາະ ຕັກລາບປາກ່ອນ. ອັນນີ້ລູກສາວລາ ສະບາຍດີລະ. ເອີຍ ບໍ່ເປັນ ສະບາຍດີ. ບໍ່ແມ່ນທໍ່ລາບປາໄດ໋ ມີປີ້ງປາອີກໄດ໋ນີ້. ໂຕໃດເປັນຕາປີ້ງກໍປີ້ງກິນ. ອີຫຼ້າເດ້ ມັນບໍ່ໄດ້ກິນດິບ ກິນປີ້ງ. ໂຄໄດ້ລະ. ເຮົາບໍ່ຢາກປີ້ງປາ ເຮົາເປີດລະ. ເຮັດບໍ່ຫັ້ນເນາະ ບໍ່ໄດ້ເບິ່ງເລີຍ. ມາເດີ ກິນເຂົ້າເດີທຸກຄົນເດີ ກິນເຂົ້າເດີ ກິນເຂົ້າ ກິນເຂົ້າ ກິນເຂົ້າເຊົ້າ. ນີ້ກໍຄືດອກມະລິໄມ້ ໜໍ່ໄມ້ຕົ້ມເດ້ ຈົນເຫຼືອກະໂຕກ ແນວກັບນີ້ ປີ້ງປາກັບນັ້ນ. ເອົາມາ ຫຍັບເອົາໃຫ້ເຖົ້າໄດ້ລະ. ເຮີ້ຍ ເມະເດີ ໜັງຕັ້ງຊື່ລະ ເມະເກະ. ບັງກໍຄືບັງ ມາຕີຕັ້ງ. ຂ້ອຍຊື້ໝໍ້ຂ້ອຍຈົນຈົມຄານະ ແມ່ນແຕ່ມັນເນົ່າໝົດນະ. ເຈົ້າກໍມາສະຫວາຍຍໍ ມັນກໍຍໍຈົນຈົມຢູ່ພື້ນ. ເຈົ້າໄຂ່ປາລະຍັງພໍເບິ່ງ ກ້ອນໃຫຍ່ນະ ບໍ່ຕັ້ງຫຼາຍຢູ່ໄຂ່ມັນເນາະ ມັນໄດ້ລູກແຕ່ລະກວ້າງ ນັ້ນມັນຈັ່ງຫຼາຍ ປາໄຂ່ມັນເຕັມທ້ອງ. ຫຼັງຈາກກິນເຂົ້າກິນນ້ຳຮຽບຮ້ອຍແລ້ວກະ ຂໍປິດຄລິບພຽງເທົ່ານີ້ເນາະ. ຂໍສະຫວັດດີ ແລະ ສະບາຍດີທຸກໆຄົນນະ ສະບາຍດີ.